ງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມ 2025 ຈະຈັດຂຶ້ນຢ່າງເປັນທາງການໃນວັນທີ 15 ພະຈິກ 2025 ໂດຍໄດ້ກຳນົດເອົາສັນຍະລັກເປັນຮູບພະທາດຫຼວງ ແລະ ສັດນຳໂຊກແມ່ນນົກຍູງ. ສ່ວນຄຳຂວັນແມ່ນ ສາມັກຄີ, ມີວິໄນ, ໂປ່ງໃສ, ໄດ້ການພັດທະນາ. ປະກອບມີ 33 ປະເພດກິລາ ແລະ ໜຶ່ງກິລາສາທິດ, ລວມ 400 ລາຍການແຂ່ງຂັນ. ພ້ອມກັນນີ້ຍັງຈະໄດ້ເປີດງານມະຫະກຳກິລາຄົນພິການຄັ້ງທີ 4 ໃນຕົ້ນເດືອນທັນວາ 2025 ຕື່ມອີກ. ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ທັງເປັນປະທານກຳມະການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ໄດ້ຖະແຫຼງຂ່າວຕໍ່ສື່ມວນຊົນໃນວັນທີ 12 ຕຸລາ 2025 ກ່ຽວກັບການກະກຽມຈັດງານມະຫະກຳກິລາດັ່ງກ່າວວ່າ, ງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມ 2025 ຈະຈັດຂຶ້ນຢ່າງເປັນທາງການໃນວັນທີ 15 ພະຈິກ 2025 ແລະ ຈະປິດຢ່າງເປັນທາງການໃນວັນທີ 25 ພະຈິກ 2025. ຫຼັງຈາກນັ້ນຈະໄດ້ສືບຕໍ່ເປີດງານມະຫະກຳກິລາຄົນພິການຄັ້ງທີ 4 ເຊິ່ງຈະເປີດຂຶ້ນໃນຕົ້ນເດືອນທັນວາ 2025. ມາຮອດປັດຈຸບັນ, ການກະກຽມດ້ານຕ່າງໆ ແມ່ນມີຄວາມພ້ອມຮອບດ້ານ, ເປັນຕົ້ນ ໄດ້ກຳນົດ ແລະ ກະກຽມການແຂ່ງຂັນໃນງານມະຫະກຳກິລາຄັ້ງນີ້ 33 ປະເພດກິລາ ແລະ ໜຶ່ງກິລາສາທິດ, ລວມ 400 ລາຍການ. ຄາດຄະເນຈຳນວນນັກກິລາເຂົ້າຮ່ວມຫຼາຍກວ່າ 2,000 ຄົນ. ສຳລັບສິ່ງອຳນວຍດ້ານສະຖານທີ່, ສະໜາມແຂ່ງຂັນຖືວ່າມີຄວາມພ້ອມຫຼາຍກວ່າ 95 ສ່ວນຮ້ອຍ ແລະ ຈະກວດກາຄວາມພ້ອມຮອບດ້ານຢ່າງຄົບຖ້ວນສົມບູນໃນວັນທີ 30 ຕຸລານີ້ແມ່ນສຳເລັດ 100 ສ່ວນຮ້ອຍ. ງານມະຫະກຳກິລາໃນຄັ້ງນີ້ປະກອບມີກິດຈະກຳແຫ່ ແລະ ແລ່ນທວນໄຟ ເລີ່ມແຕ່ວັນທີ 12 ຕຸລາ ເຖິງວັນທີ 13 ພະຈິກ 2025 ເຊິ່ງກິດຈະກຳແລ່ນທວນໄຟແມ່ນຈະແຫ່ໄປຕາມເມືອງພາຍໃນນະຄອນຫຼວງວຽງຈັນ ຄົບຕາມເກົ້າຕົວເມືອງ, ເຊິ່ງຈະໄດ້ເຊີນຕົວແທນຈາກບັນດາແຂວງເຂົ້າຮ່ວມສອງແຂວງ ຕໍ່ການແລ່ນທວນໄຟໜຶ່ງເມືອງ. ສ່ວນພິທີຂໍທວນໄຟສັກສິດຈະຈັດຂຶ້ນໃນວັນທີ 14 ພະຈິກ ແລະ ນຳທວນໄຟເຂົ້າສູ່ພິທີເປີດງານຢ່າງເປັນທາງການໃນວັນທີ 15 ພະຈິກ 2025. ພາຍຫຼັງສຳເລັດພິທີຖະແຫຼງຂ່າວ ກໍໄດ້ເລີ່ມຂະບວນການແລ່ນທວນໄຟ ຈາກສຳນັກງານປົກຄອງນະຄອນຫຼວງວຽງຈັນສູ່ເມືອງສັງທອງ, ເຊິ່ງເປັນເມືອງເລີ່ມຕົ້ນຂະບວນແຫ່ທວນໄຟ, ໂດຍມີຕົວແທນຈາກແຂວງວຽງຈັນ ແລະ ແຂວງບໍລິຄຳໄຊເຂົ້າຮ່ວມ.